າຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖືຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນເສົາອາທິດ ຄືພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ຂອງເມືອງ Murfreesboro. ພວກເຮົາຄະນະຈັດການຂ່າວນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວ. ຂ່າວຈາກເຂດການສຶກສາຂອງ Rutherford ຂ່າວແຈ້ງວ່າ ໃນມໍ່ໆນີ້ ທາງເຈົ້າໜ້າທີ່ຄະນະກຳມະການບໍລິຫານ ແລະ ຄະນະທີ່ປຶກສາຂອງໂຮງຮຽນ ໄດ້ມີການພິຈາລະນາ ແລະ ສຶກສາ ໄດ້ຍົກຍ້າຍເອົາປຶ້ມຈຳນວນ 16 ຢ່າງອອກຈາກຫ້ອງສະໝຸດ. ຂ່າວມາໃຫ້ທ່ານພີ່ນ້ອງເຮົາຮູ້ຈັກນຳ ອີກທັງເຈົ້າໜ້າທີ່ມີການສຶກສາ. ຂ່າວຈາກມະຫາວິທະຍາໄລ MTSU ຂ່າວແຈ້ງວ່າ ທາງເຈົ້າໜ້າທີ່ຂອງມະຫາວິທະຍາໄລ MTSU ໂດຍສະເພາະການສິດສອນວິຊາທະຫານ ຄືວ່າ ROTC ຊຶ່ງເປັນຄົບຮອບທີ່ໄດ້ເລີ່ມມາໃນມະຫາວິທະຍາໄລແຫ່ງນີ້ ໃນໂຄງການຂອງການສຶກສາວິຊາທະຫານ ມີຈຳນວນ ຊຶ່ງເປັນໄລຍະມາໄດ້ 75 ປີ, ນັບວ່າເປັນຂ່າວໜຶ່ງທີ່ສູ່ພີ່ນ້ອງເຮົາໃຫ້ຊາບອີກດ້ວຍ. ຂ່າວຈາກເມືອງ Murfreesboro ຂ່າວແຈ້ງວ່າ ທາງເຈົ້າໜ້າທີ່ຄະນະການບໍລິຫານວັດໄດ້ມີການປະຊຸມການສຶກສາ ແລະ ພິຈາລະນາການຫ້າງຫາກ່ຽວກັບການຈັດງານທີ່ຈະມາເຖິງນີ້. ລາຍລະອຽດຕ່າງໆຈະໄດ້ແຈ້ງໃຫ້ທ່ານຊາບອີກໃນຂັ້ນຕໍ່ໄປ. ກ່ຽວກັບການເປີດຕະຫຼາດໃນທ້ອງຖິ່ນ, ທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບການເປີດຕະຫຼາດໃນລະດູຮ້ອນນີ້ ຖືວ່າຈະໄດ້ເລີ່ມຕົ້ນໄປໃນເດືອນໜ້າ ແລະ ລາຍລະອຽດວັນທີຕ່າງໆ ຈະແມ່ນຕ່າງໆ ຄືວັນເສົາ ແລະ ພວກເຮົາຈະໄດ້ຕິດຕາມຕື່ມອີກ ເພື່ອໃຫ້ທ່ານເຂົ້າໃຈໃນວິທີຕ່າງໆອີກດ້ວຍ. ຂ່າວຈາກ Murfreesboro ຂ່າວແຈ້ງວ່າ ທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເປີດທຳພິທີແຫ່ງໜຶ່ງທີ່ຈະໄດ້ເປີດຂຶ້ນໃນສູນກາງ Veteran Park ຄືວ່າພາກສຳລັບພວກນັກຮົບເກົ່າທີ່ມີນີ້, ທາງເຈົ້າໜ້າທີ່ມີໂອກາດໄດ້ສຶກສາ ແລະ ພິຈາລະນາກ່ຽວກັບເລື່ອງນີ້ເປັນຢ່າງດີ. ຂ່າວຈາກມະຫາວິທະຍາໄລ MTSU ຂ່າວແຈ້ງວ່າ ທາງມະຫາວິທະຍາໄລ MTSU ໄດ້ມີການວາງແຜນ ແລະ ໂຄງການຕ່າງໆ ມາຢ້ຽມຢາມອີກດ້ວຍ ເພື່ອໃຫ້ມີໂອກາດໄດ້ສຶກສາ ແລະ ພິຈາລະນາກ່ຽວກັບເລື່ອງນີ້. ຂ່າວຈາກເມືອງ Murfreesboro ຂ່າວແຈ້ງວ່າ ທາງເຈົ້າໜ້າທີ່ຂອງເມືອງ Murfreesboro ແລະ ຄະນະກຳມະການບໍລິຫານ ຄະນະເທດສະມົນຕີ ໄດ້ມີການສຶກສາ ແລະ ພິຈາລະນາດັດແປງກ່ຽວກັບເລື່ອງໄຟສັນຍານການຈະລາຈອນໃນເຂດນີ້ອີກດ້ວຍ. ນັບວ່າເປັນຂ່າວດີເພື່ອໃຫ້ພວກພີ່ນ້ອງເຮົາມີໂອກາດໄດ້ເຫັນ ແລະ ຈະແຈ້ງດີ. ຂ່າວຈາກເມືອງລາເວີນ ທາງເຈົ້າໜ້າທີ່ຂອງເມືອງລາເວີນ ໂດຍສະເພາະພະແນກດັບເພີງ ໄດ້ມີການອົບຮົມຄະນະດັບເພີງ ຊຶ່ງໃຊ້ສະຖານທີ່ໃນຕຶກທີ່ຂອງດັບເພີງເອງ. ນັບວ່າເປັນຂ່າວດີມາສູ່ພີ່ນ້ອງທາງເຂດລາເວີນ ທີ່ທາງເຈົ້າໜ້າທີ່ໄດ້ມີການສຶກສາ ແລະ ພິຈາລະນາກ່ຽວກັບເລື່ອງນີ້ ເພື່ອໃຫ້ສອດຄ່ອງດີ. ຂ່າວຈາກເມືອງ Murfreesboro ຍານາງ ລິນ ເດວິດ ເປັນເຈົ້າໜ້າທີ່ຜູ້ໜຶ່ງຕາງໜ້າຂອງຜູ້ແທນສະພາຕ່ຳຂອງ ຊຶ່ງຢູ່ໃນ Murfreesboro ຄືທ່ານ ດຣ. Scott DeCharlie ໝາຍຄວາມວ່າເປັນຜູ້ແທນທີ່ວ່າຕາງໜ້າ ໄດ້ມາກ່າວ ແລະ ອະທິບາຍກ່ຽວກັບເລື່ອງຄວາມຮຽກຮ້ອງຕ້ອງການ ແລະ ການປ່ຽນແປງຕ່າງໆ ໃຫ້ພວກພີ່ນ້ອງເຮົາຢູ່ໃນເມືອງ Murfreesboro ສະໂມສອນ Rotary Club ຢູ່ Murfreesboro. ກ່ຽວກັບເອກະສານທີ່ສຳຄັນ, ຂໍໃຫ້ພີ່ນ້ອງພວກເຮົາຮູ້ສຶກວ່າ ພິຈາລະນາ ແລະ ສຶກສາກ່ຽວກັບໄປທາງໃດແຫ່ງໃດ, ຂໍໃຫ້ມີເອກະສານປະຈຳຕົວຢ່າງ ໂດຍສະເພາະໃບຂັບຂີ່ບໍ, ເລື່ອງໜັງສືເດີນທາງ ຄືວ່າພາສປອດບໍ ແລະ ອື່ນໆ ແລະ ຖ້າຫາກວ່າກາຍກຳນົດ ແລະ ເວລາໝົດ ກໍຂໍໃຫ້ຕິດຕາມ ແລະ ຕໍ່ໄປໃໝ່ ເພື່ອຄວາມສະດວກແກ່ຕົນເອງ. ໂຈ ຈົບຂ່າວພາກສາລາວ ພວກເຮົາຄະນະຂ່າວຈະນຳຂ່າວນີ້ມາສະເໜີທ່ານເປັນພາກສາລາວ ໃຫ້ທ່ານເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນອີກດ້ວຍ. ສະບາຍດີ, ລາກ່ອນ.